ເວລາງານບຸນອອກສົງພັນສາຕ່າງໆ ເຂົາກໍຈະມີການແຂ່ງຂັນຕີກອງແຕ້ ນີ້ແຫຼະເນາະ. ຕາມກັນໄດ້ຈັ່ງໄດ້ສະບາຍ ນອນເປເມືອເລີຍເນາະ ນອນເປສູບຢາມາເລີຍ. ທັກທາຍສະບາຍດີເບິດສູ່ທຸກຄົນເດີ ສະຫວັດດີ FC ທາງຝັ່ງໄທເນາະທຸກຄົນເນາະ. ມື້ນີ້ບ່າວຕັນບໍ່ໄດ້ໄປທາງໃດນະ ມື້ນີ້ວ່າຊິພາທຸກຄົນໄປເລາະເບິ່ງບັນຍາກາດບຸນພະເວດ ຫຼືວ່າບຸນມະຫາຊາດຢູ່ທີ່ເມືອງຄຳເກີດຫຼັກ 20 ຂອງເຮົາເນາະ ຖືວ່າເປັນບ້ານບ່າວຕັນເອງ. ມື້ນີ້ຊິເອົາບັນຍາກາດມາຕ້ອນພີ່ໆນ້ອງໆໃຫ້ໄດ້ເບິ່ງນຳກັນນະ. ທຸກຄົນໄປເບິ່ງບັນຍາກາດນຳກັນເນາະມື້ນີ້ເນາະ ວ່າບຸນພະເວດ ຫຼືວ່າບຸນມະຫາຊາດຂອງທາງປະເທດລາວເຮົາ ແຕ່ລະພື້ນທີ່ຄືກັນບໍ່ ຫຼືວ່າທາງພີ່ນ້ອງທາງເມືອງໄທນັ້ນຈະຄືກັບປະເທດລາວບໍ່ເນາະ ໃນການເຮັດບຸນພະເວດ ຫຼືວ່າບຸນມະຫາຊາດເນາະ. ທຸກຄົນ ແລະກໍນີ້ກໍຄືເປັນສະໂມສອນປະຈຳໂຮງຮຽນ ມສ ນະຄອນໄຊນະ ຄືວ່າມື້ນີ້ມີນ້ອງໆຫຼາຍຄົນທີ່ມາຮ່ວມຂະບວນ ມີຕັ້ງແຕ່ ມ.1 ຈົນຈຳ ມ.7 ພີ່ນ້ອງເອີຍ. ມັນເປັນບັນຍາກາດການກະກຽມ ນີ້ຖືວ່າກຳລັງເຊັກລາຍຊື່ຢູ່ເນາະ. ເປັນບັນຍາກາດການກະກຽມຂະບວນເພິ່ນ ເປັນບັນຍາກາດເພິ່ນເຊັກຊື່ເນາະ. ມີຫຼາຍຄົນຢູ່ບໍ່ອາຈານນີ້? ໂດຍ ຫຼາຍຄົນຢູ່ໃດ໋. ອໍ ນັກຮຽນຈັກຄົນນີ້ໃສ່ໃນການເຮັດຂະບວນເຮົາ? ປະມານ 100 ນີ້ແຫຼະ. 100 ກວ່າຄົນ. ອໍ ຖືວ່າຕັ້ງແຕ່ ມ.1 ຮອດ ມ.7 ເນາະ. ໂດຍ. ອໍ ຖືວ່າເປັນການກະກຽມ ຫຼືວ່າເຊັກລາຍຊື່ນັກຮຽນກ່ອນ. ນີ້ເປັນບັນຍາກາດ ເປັນຜູ້ອາຈານເນາະ ເຊັກລາຍຊື່ ແລ້ວກໍນ້ອງໆມາກຽມເນາະ. ເອົາ ທຸກຄົນ ຫຼັງຈາກທີ່ເຮົາໄປເບິ່ງໃນການເຂົາເຈົ້າເຊັກລາຍຊື່ແລ້ວເນາະ ເຖິງວ່າຈຸດໃນການແຫ່ພະເວດເຮົາກໍຄືພຸ້ນເລີຍທຸກຄົນ. ດຽວເຮົາຊິພາໄປເບິ່ງບັນຍາກາດກ່ອນ. ສາທຸ. ທຸກຄົນ ແລະນີ້ກໍເປັນຈຸດທີ່ເພິ່ນມາເຊີນພະເວດເນາະ ເປັນບໍລິເວນປ່າໄມ້ຂ້າງຫ້ອງການສຶກສາເມືອງ. ແລ້ວປັດຈຸບັນນີ້ທາງຄະນະສົງເພິ່ນກໍກຳລັງຮັບໄຫວ້ພະຮັບສິນເນາະ. ເປັນພາບບັນຍາກາດການເຊີນພະເວດຢູ່ທີ່ປະເທດລາວເຮົາ ໂດຍສະເພາະເມືອງຄຳເກີດ ຫຼັກ 20 ແຂວງບໍລິຄຳໄຊ. ໂອ້ ມີນ້ອງຊົນເຜົ່າມົ້ງມານຳ. ທຸກຄົນ ຖືວ່າປະເພນີຢູ່ທາງເມືອງຄຳເກີດຫຼັກ 20 ເຮົາ ເວລາມີບຸນປະເພນີຕ່າງໆ ກໍຈະມີເປັນກອງແຕ້ເນາະ. ກອງແຕ້ນີ້ເຮັດຈາກໜັງງົວໜັງຄວາຍເດ້ ເປັນເອກະລັກໜຶ່ງຂອງຊາວເມືອງຄຳເກີດ ໂດຍສະເພາະແມ່ນຊົນເຜົ່າເມີຍເຮົາ. ເວລາງານບຸນອອກສົງພັນສາຕ່າງໆ ເຂົາກໍຈະມີການແຂ່ງຂັນຕີກອງແຕ້ ນີ້ແຫຼະເນາະ. ນີ້ເປັນກອງແຕ້ເຮັດຈາກໜັງຄວາຍແທ້ເດ້ທຸກຄົນເອີຍ. ອັນນີ້ແມ່ນໄມ້ຕີ ກໍຄ້າຍໆກັບໄມ້ຕີກອງໃນວົງດົນຕີເນາະ ແຕ່ວ່າມັນມີຄວາມເອກະລັກກວ່ານີ້ ເປັນຂອງແທ້ເນາະ ຕີມັນຈະເກີດຄວາມກັງວານ. ສ່ວນນີ້ກໍຈະເປັນກອງຕຸ້ມເດ້ທຸກຄົນ ເປັນກອງຕຸ້ມເນາະ. ເວລາງານບຸນປະເພນີຕ່າງໆ ກໍຂາດບໍ່ໄດ້ກໍຄືກອງຕຸ້ມ ແລ້ວກໍກອງແຕ້ເນາະ. ແລ້ວກໍໃນງານບຸນພະເວດເຮົາກໍຈະເຫັນເປັນມີຊ້າງ ມີມ້າ. ອ້າວ ອັນນີ້ຄືແປກແທ້ ແປກແທ້ວ່າ ອັນນີ້ແມ່ນຕາພາມນອນອູ້ເດ້ທຸກຄົນເອີຍ. ອັນນີ້ກໍບໍ່ເຄີຍເຫັນຈັກເທື່ອນີ້ ຕາພາມສູບຢານອນອູ້. ອັນນີ້ແມ່ນບໍ່ແນ່ໃຈວ່າເປັນນາງຫຍັງເນາະ ນາງອະມິດຕະຕາບໍ່ເນາະ. ເອົາຫຸ່ນອັນທີ່ເຂົາເຈົ້າໃສ່ເສື້ອມາເລີຍນະ. ທຸກຄົນ ນີ້ກໍເປັນຂະບວນຂອງນັກຮຽນນ້ອຍເຮົາຈາກໂຮງຮຽນ ມສ ນະຄອນໄຊເນາະທຸກຄົນເນາະ. ເພິ່ນກຳລັງຈະຕັ້ງຂະບວນ ສຳສາພໍ່ແມ່ຄູບາອາຈານເພິ່ນເຊີນພະເວດແລ້ວ ກໍຈະໄດ້ຟ້ອນແຫ່ພະເວດເມືອເຂົ້າເມືອງເນາະ. ອັນນີ້ມາແຕ່ໂຮງຮຽນໃດອັນນີ້ນະ? ນະຄອນໄຊເບິດເລີຍຫວາ? ອໍ ນີ້ກໍນະຄອນໄຊຫວາ? ແມ່ນ. ອໍ ໂຮງຮຽນດຽວກັນເບິດເລີຍເນາະ. ເປັນບັນຍາກາດກຳລັງແຫ່ພະເວດກັບເມືອວັດເດີທຸກຄົນ. ເປັນຂະບວນຊ້າງຂະບວນມ້າເນາະ. ໂອ້ ຄົນຫຼາຍແຮງ. ອັນນີ້ລະ ອີຕາພາມຫັ້ນໄດ້ກະທາສາລີມາແລ້ວເນາະ. ບໍ່ໄດ້ນີ້ ຖາມກັນໄດ້ຈັ່ງໄດ້ສະບາຍ ນອນເປເມືອເລີຍເນາະ ພຸ້ນ ນອນເປສູບຢາມາເລີຍ. ຖືວ່າເປັນພາມເນາະທຸກຄົນ ຖືວ່ານອນເປເມືອເລີຍ ພາມນີ້ສະບາຍເກີນ. ຄົນນາງອາລິຕາຕາລາວໄປກ່ອນແລ້ວເນາະ ເມຍຂອງພາມອັນນັ້ນ. ຖືວ່າຕອນນີ້ກຳລັງຈັດຕັ້ງຂະບວນນະທຸກຄົນ.